ສະບາຍດີ, ມື້ນີ້ກໍຊິມາແນະນຳໃນການໃຊ້ໂປຣແກຣມ Activate Windows ເນາະ. ຢ່າງແລກທີ່ເຮົາຕ້ອງເຮັດກໍຄືປິດ Antivirus ນັ້ນເອງ. ເຂົ້າໄປໃນນີ້ແລ້ວກໍເຂົ້າໄປປິດເລີຍ, ແລ້ວກໍ Manage Setting. ປົກກະຕິມັນກໍຊິເປີດຢູ່ເນາະ Antivirus ນີ້, ພໍດີຂ້ອຍລັກປິດໄປລຽບຮ້ອຍແລ້ວ. ແລ້ວກໍກົດປິດ. ຖ້າມັນຂຶ້ນວ່າ No ຫຼື Yes ກໍກົດ Yes ເລີຍ. ຫຼັງຈາກປິດແລ້ວ ໃຫ້ເຮົາກໍ ປົກກະຕິກໍ ມັນກໍບໍ່ມີອັນນີ້ແລ້ວເນາະ, ລົບອອກກ່ອນ. ຫຼັງຈາກນັ້ນແລ້ວ ເຮົາກໍມາແຕກໄຟລ໌, ເຊິ່ງໂປຣແກຣມຕົວນີ້ດຽວຂ້ອຍຊິເອົາໄວ້ໃຕ້ລິງ. ຫຼັງຈາກນັ້ນກໍມີແຕ່ແຕກໄຟລ໌, ຄລິກຂວາໃສ່ Extract to. ຫຼັງຈາກທີ່ມັນແຕກໄຟລ໌ມາແລ້ວກໍຄລິກເຂົ້າໄປ, ຄລິກເຂົ້າໄປອີກ, ຄລິກເຂົ້າໄປ. ຫຼັງຈາກທີ່ມາຂຶ້ນໜ້າຕ່າງນີ້ແລ້ວ ໃຫ້ເຮົາກົດໂຕນີ້ ໂຕລຸ່ມສຸດນີ້, ແລ້ວກະຄັນເຮົາຊິ Activate Windows ເນາະ, ເຮົາກະໃຫ້ກົດໂຕສີແດງນີ້ເລີຍ, ມັນ Install ຢູ່ກ້ອງອັນ Windows Product Key. ຄລິກເຂົ້າໄປ. ຫຼັງຈາກທີ່ມັນຂຶ້ນມາແບບນີ້ແລ້ວເນາະ, ໃຫ້ເຮົາກົດເຂົ້າໄປໃນນີ້ເລີຍ, ມັນຊິຂຶ້ນຄຳວ່າ Windows Activation. ກົດເຂົ້າໄປເລີຍ. ຫຼັງຈາກກົດເຂົ້າໄປ ມັນກໍຊິໝູນຕິວໆຢູ່ນີ້ນະ, ມັນກໍຈະມີໜັງສືແບບລຽນລົງມາແບບຕອກແຕກ ຕອກແຕກ ຕອກແຕກ. ກໍຖ້າເນາະ, ຖ້າຄືເກົ່າ, ຖ້າຄືເກົ່າ ບໍ່ມີໃຈຫັ້ນລະ. ຫຼັງຈາກມັນຍິນສຽງຕ້ອງຂຶ້ນມາບາດໜຶ່ງແລ້ວ ມັນກໍຊິບອກວ່າ Product activated successfully. ມັນໝາຍເຖິງວ່າແລ້ວແລ້ວເນາະ. ສ່ຳນີ້ເຮົາກໍໄດ້ Windows ແທ້ແລ້ວ.